ຜິກກະສຸກເບິດແລ້ວ. ມາກິນເດີ ມັນສຸກເບິດແລ້ວເດີ ພີ່ນ້ອງເອີຍ. ມີຫຼາຍເຕີບຢູ່ ວ່າແຕ່ມັນບໍ່ສຸກ ໄປເອົາກະຕ່າມາເກັບກ່ອນ. ສຸກລະ ດູ. ມັນສຸກແລ້ວ ພໍກິນແລ້ວ. ງານີ້ ມັນຈົນເນົ່າເດ້ ມັນເນົ່າກໍໄດ້ ມັນສຸກຫຼາຍມັນກໍເນົ່າກໍໄດ້ ແມ່ປິດຖິ້ມ ສຸກຫຼາຍແມ່ກໍປິດຖິ້ມ. ໂອ້ ໜ່ວຍບັກໃຫຍ່ເວີຍ ເອົາກະຕ່າມາເກັບເອົາໄປກິນກ່ອນ. ແມ່ວ່າແຕ່ມັນບໍ່ທັນສຸກ ມັນສຸກເບິດແລ້ວເດ້ ສຸກເບິດແລ້ວເດ້. ເປັນກ້ອນນະ. ເຫັນບໍ່? ສຸກແລ້ວ ເປັນຕາແຊບບໍ່? ສົ້ມຫວານ. ນີ້ມັນສຸກເປັນກ້ອນໜຶ່ງນະ. ໜ່ວຍໃດບໍ່ງາມກໍຊິປິດຖິ້ມນຳ. ແມງມັນມີແນວເຈາະ ມີແນວເຈາະ ມີແນວເຈາະມັນນະ ມັນບານນະ ມັນເຈາະ. ເຫັນບໍ່? ໜ່ວຍໃຫຍ່ໆ ມຶງເດ້ ແມ່ເກັບເອົາກັນ ໜ່ວຍໃຫຍ່ເດ້ ຊິກິນຈ້ະ. ວ້າ ນີ້ກໍໜ່ວຍໃຫຍ່ຂະໜາດນັ້ນ ເຫັນບໍ່ພີ່ນ້ອງ? ອັນນີ້ມັນບໍ່ສົ້ມໄດ໋ ມັນຫວານໄດ໋. ເວລາມັນສຸກລະຫວານ ຫວານ ຂະນ້ອຍມັກຢູ່. ສຸກບານໃດກໍບໍ່ຢາກດອກ ແຕ່ວ່າມັນສຸກໆ ຫວານໆ ຂະນ້ອຍມັກ ຂະນ້ອຍ. ຂ້າງນອກກໍເຕັມຈະຍະຢູ່. ກິນບໍ່ເບິດດອກ. ຕົ້ນທາງນອກບໍ່ໄດ້ເປັນ ຕົ້ນນີ້ເປັນໄດ້ກະກິນບໍ່ເບິດ. ບໍ່ໄດ້ເຂົ້າມາຈັກສອງສາມວັນ ສຸກເຕັມເລີຍ. ບໍ່ໄດ້ເຂົ້າມາສ່ອງເບິ່ງ. ເຜີແປັບດຽວມັນສຸກເປັນເດະ. ເກັບຖິ້ມສອງສາມໜ່ວຍນະ. ເທິງກໍຫຼາຍເດ້ ໂອ້ ເທິງກໍເປັນກ້ອນຢູ່. ມັນຢາກແມງ ຄັນມັນສຸກ ມັນຢາກແມງທາງໃນ ມີແນວເຈາະໝົດ. ຖິ້ມ ກິນບໍ່ເບິດ ແມ່ເອົາຖິ້ມ ດຽວມັນດົນ ມັນສຸກແລ້ວມັນດົນແລ້ວ ບໍ່ເຫັນ ດຽວມັນເດະໂພດໃຫ້ວ່າ ໃຫ້ຂີ້ດິນ ແລ້ວບໍ່ເບິ່ງ ບໍ່ໄດ້ເບິ່ງມື້ໜຶ່ງນີ້ກະ ອັນນີ້ກະສຸກແຮງແລ້ວ ຈະດົນ ບວມບຽມໆ ແລ້ວເດນີ້ ມັນສຸກ. ຂະໜາດບໍ່ໄດ້ໃສ່ຝຸ່ນ ໃສ່ຝຸ່ນໃສ່ປຸຍນະ ກິນ ໜ່ວຍນີ້ບັກໃຫຍ່ ໃຫຍ່ເດ້ ກິນກໍບໍ່ເບິດດອກນີ້ ດົນຖິ້ມຄືເກົ່ານີ້. ສຸກແລ້ວຫວານໆ ນີ້ນະ. ບໍ່ໄດ້ໃສ່ອີ່ຫຍັງອັນນີ້. ພໍ ໝາກເດັ່ນຂ້ອຍກະໂຕຊຸບໆ ໜ່ວຍນີ້ກະຫຼາຍ ເດ້ ໜ່ວຍຍາວໆນະ. ອັນນີ້ຫວານໃດ໋ ໝາກເດັ່ນອັນນີ້ຫວານໆ ເດ້ ມັນໜ່ວຍຍາວ ເຂົາຫາໝາກເດັ່ນຮານີ. ຍັງບໍ່ຍາວ ເຂົາໜ່ວຍນັ້ນ ໜ່ວຍນັ້ນຍາວອີ່ຫຼີ ແກ່ນັ້ນນະ ບໍ່ທັນໄດ້ເປັນ. ຕົວກະຍາວໆ ຖົ່ວແດງບໍ່ເກັບດອກ ຈະວ່າແນວກໍເກັບໄປກິນຫຼາຍຫ່ວງລະ ຖ້າໄດ້ມີແຮງ ຖ້າໄດ້ມີແນວມາ ແລ້ວຕໍ່ເກັບ ພີ່ນ້ອງ ຫັກຈັ່ງຊີ້ ມັນຈະອອກດອກມາເອງ. ຖ້າຫັກປານດຽວນີ້ ມັນບໍ່ມີດອກມາເດ້ ດອກມາ ເກັບຕົວຈົງຫ່ວງມັນໄວ້ ເຫັນບໍ່? ປົງຈິບິຈະວະອອກມາ ນີ້ກໍຊິເປັນດອກອອກມາ. ກາບໝາກເດັ່ນ ເກັບພໍໄດ້ກິນຢູ່ ບໍ່ວ່າຫຼາຍດອກ ກິນກ່ອນ. ຖົ່ວຂາວບໍ່ມາຄ້າງ ມາຂຶ້ນພີ້ແລ່ນໄປພຸ້ນເນາະ ໄປຫົວພຸ້ນເບິດ ກວາງກິນມາຊັ້ນ. ໜ່ວຍຂາວ ຖົ່ວຂາວໜ່ວຍຍາວ ໃບມັນເປັນແນວຊະ ໄດ້ແນວສອງສາມຜັກແລ້ວເດ້. ເດ້ ທາງນັ້ນກະມີອັນນີ້ ສອງຜັກ ສາມຜັກ. ເດ້ ໝາກເດັ່ນແບບນີ້ຫັ້ນ ຫວານ ຫວານນະພີ່ນ້ອງ ອັນນັ້ນບໍ່ທັນສຸກ ນີ້ ນີ້ ເຫັນບໍ່? ນີ້ ນີ້ ຫວານນີ້ ນີ້ເປັນໜ່ວຍກົງປົງນີ້ ນີ້ນະ ຄັນມັນເປັນ ເປັນຫຼາຍໆ ເຫັນບໍ່? ເປັນຈຸ່ມ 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 ໜ່ວຍນ້ອຍມັນກະເປັນແທ້ເປັນບາ ປີກາຍນີ້ເກັບເປັນຄຸເປັນຄຸນະ. ໃນນີ້ລະ ປູກຢູ່ນີ້ລະ ອັນນີ້ຕົ້ນໜຶ່ງຕ່າງຫາກ ຕົ້ນນີ້ລະຫວານນະ ຂະນ້ອຍເອົາມາປູກບໍ່ນີ້ ປູກໃສ່ນີ້ເຫງົາໜຶ່ງນະ ກໍຈັ່ງວ່າຍັງເດີນີ້ ຊິໄປເອົາແນວ ຕົ້ນໜ່ວຍປຸ້ມ ໂອ້ຍ ໂທດພີ່ນ້ອງ ເມົາ ນີ້ໜ່ວຍປຸ້ມ ນີ້ສົມຫວານ ໄດ້ແນວມາເລີຍ ມາຍາວໆນີ້. ໂອ້ ຊິຕັດຜັກອອກກ່ອນ ມັນດອກຍາວແລ້ວນີ້ ດອກມີແລ້ວ ຕັດຖິ້ມ ອັນໃຫ້ມັນປົ່ງໃໝ່ ພໍໄດ້ກິນຢູ່. ບັກພິກຂະນ້ອຍ ຊິຍາມໃດຊິເປັນ ກູເທື່ອຄືວ່າເປັນແຕ່ເຫງົາຂຶ້ນມາ ບັດນີ້ຄືບໍ່ເປັນວະ ຊ່າງເປັນໄດ້ຫຍັງວະ. ນີ້ ບໍ່ມີຮອດໜ່ວຍຫັ້ນເດ້ ຈັ່ງໃດຈຶ່ງວ່າເປັນແນວນີ້ ເປັນຮອດໜ່ວຍ. ຂະໜາດປິດໄປ ອັນນີ້ວ່າຊິປິດໃບບັກອຶຢູ່ ຕັດໃບບັກອຶຖິ້ມ ມັນບໍ່ເປັນໝາກນີ້ຕ້ອງຕັດ ແລ້ວກໍສຽບເຄືອມັນ ເອົາອັນນັ້ນມາສຽບເຄືອມັນ ເອົາອັນໄມ້ມາສຽບເຄືອມັນ ໄມ້ຈິ້ມແຂ້ວ ສຽບ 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 ມັນເຄືອແຕກ ມີດມາກຣີດເຄືອມັນ ໃຫ້ມັນແຕກ. ເດ ໂຕຂະນ້ອຍຕັດຜັກຫອມນີ້ ໂຕນີ້ປົ່ງຍາວແລ້ວ ຊິຕັດໂຕນັ້ນບັດນີ້ ຕັດແລ້ວມັນກໍປົ່ງຂຶ້ນ ເປັນຜັກຫອມອ່ອນແລ້ວບັດນີ້ ມັນກໍດີໄປແນວນີ້ ຄັນເຮົາຮູ້ຈັກຮັກສາວ່າເຮົາຊິເຮັດຈັ່ງໃດກັບມັນ. ມະເຂືອຂະນ້ອຍນີ້ມາເກັບໃບອອກເດີ ນີ້ໃຫຍ່ເດ້ນີ້ ມີໜ່ວຍໃດ ໜ່ວຍລະຫຼາຍ ຂວດຕໍແຫຼະ ອັນນີ້ນະ ມີໜ່ວຍ ມີໜ່ວຍຢູ່. ຄັນເຮົາບໍ່ເດັດໃບອອກນະ ມັນເອົາອາຫານໄປລ້ຽງໃບນັ້ນນະ ບໍ່ຢາກມີໝາກ. ເຫັນບໍ່? ກຳລັງໝາກຈໍຢູ່ ໝາກຈໍຢູ່ ນີ້ ໝາກມັນນະ. ເດັດໃບມັນອອກນະ ຈັ່ງວ່າມັນມີໝາກ. ຄັນບໍ່ເດັດໃບນັ້ນກະຈັ່ງກະບໍ່ມີ. ມັນເອົາໄປລ້ຽງໃບເບິດ ລ້ຽງຍອດເບິດ. ນີ້ເຫັນບໍ່? ໜ່ວຍຈີໆອອກມາບາດນີ້. ເດັດໃບມັນ ມານີ້ບໍ່ໄດ້ຫຍັງ ມີແຕ່ເດັດໃບມັນນີ້ແຫຼະ ເພື່ອໃຫ້ມີໝາກມີຫຍັງ. ຜັກອັນນີ້ກະຍາວຫຼາຍເລີຍເດ້ ຜັກກັນຈອງ. ນີ້ຫຼາຍຕົ້ນນະ ຊິຂຸດເອົາໄປໃສ່ອັນຖັງໄວ້ກ່ອນ. ຫົວຊິງໄຄນີ້ກະປູກຍາກເດ້ພີ່ນ້ອງ. ນີ້ປູກນີ້ຊື້ມານີ້ 10 ດອນບໍ່ໄດ້ມາປູກ ປູກຍາກເດ້ນີ້. ຫຼືມັນຮົ່ມບໍ່ແນວໃດ? ກະບໍ່ທັນເຫັນພໍໜ່ວຍ. ຊິເອົາມີດມາກຣີດຂາອັນນັ້ນກ່ອນ ກຣີດລ້າງເຄືອມັນກ່ອນ. ໂອ້ ເກັບຜັກຂະແຍງຂຶ້ນ ອັນນ່າ ເກັບຜັກແມງກະໂດນມາກ່ອນນີ້ ປາດໂຕພີ່ນ້ອງ ກໍວ່າມັນຫຼາຍ. ແອັບເປິ້ນຂ້ອຍກໍໄດ້ ເກັບໃນນີ້ນະ ໃບເຫຼືອງໆ ນະ ມັນກິນໄດ້ນີ້. ໝາກແຂ້ງ ແມງອັນນັ້ນ ແມງຂະນູນນະ ກິນແທ້ກິນວ່າ. ຂະໜາດບໍ່ໄດ້ມາຂຸດກະທຽມນັ້ນເດ້ ຂີ້ຄ້ານມັນມີຫຼາຍລະ ພໍລະ. ຕົ້ນໃຫຍ່ຢູ່ຫັ້ນເດ້ ບໍ່ໄດ້ມາຂຸດ ຫົວໃຫຍ່. ເມື່ອຍ ມື້ໃດເມື່ອຍກໍບໍ່ມາຂຸດລະ. ແອັບເປິ້ນກໍສຸກແລ້ວເດີພີ່ນ້ອງ ແຕ່ວ່າບໍ່ທັນສຸກອະດີ. ທຸກສຸກແລ້ວ ບໍ່ທັນສຸກອະດີນີ້ ກຳລັງເຮີມ. ອັນສຸກດີມັນແດງດຳໆ. ສຸກແລ້ວ ສຸກແລ້ວ. ໂອ້ຍເນາະ ຈະແມ່ນຄັກແທ້ເດ້ເນາະ. ເບິ່ງເດີ ເກັບແມງຂະນູນນຳບໍ່ນີ້ເດີພີ່ນ້ອງ. ປົ່ນກິນແຊບແຊບ ແມງຂະນູນກໍໄດ້ ແຊບແທ້ແຊບວ່າ. ແອັບເປິ້ນ ແອັບເປິ້ນ ໜ່ວຍໃຫຍ່ ໜ່ວຍໃຫຍ່ໆ. ໂອ້ ແສງນີ້ພີ່ນ້ອງເບິ່ງເນາະ ແສງແອັບເປິ້ນ ແຊບຢູ່. ມັນຫວານໂພດຂະໜາດ ເພິ່ນວ່າ ຫວານອີ່ຫຼີເອົາລະ. ຫວານຈົນບໍ່ມີສົ້ມພຸ້ນນະນີ້. ໂອ້ຍ ໝາກພີດກໍສຸກຫຼາຍແລ້ວ ບໍ່ໄດ້ບອກພໍ່ເຖົ້າຈ້ອຍມາເກັບເອົາໄປກິນກະ ຕົວເອງກໍກິນບໍ່ເບິດດອກ ມັນຫຼາຍ. ບໍ່ເຄີຍວ່າຊິກິນເບິດຈັກເທື່ອດອກ. ໂຕພີ່ນ້ອງ ແອັບເປິ້ນຂ້ອຍ ໜ່ວຍໃຫຍ່ພີ່ນ້ອງ ເກັບໄວ້ເບິດປີກະຍັງດີຢູ່ເດ້. ໜ່ວຍໃຫຍ່ໆ ເບິ່ງດູ ໜ່ວຍໃຫຍ່ດີເພິ່ນນະ ໃຫຍ່ໆ ກອບມັນ ແອັບເປິ້ນນີ້ກອບໆ ເທິງກອບເທິງມັນເທິງອັນນັ້ນນະ ໜ່ວຍໃຫຍ່ດີນີ້ ປີນີ້ ເຂົາຂາຍຕະຫຼາດຊ່ຳນີ້ ພາວ 2 ດອນ 2 ດອນນີ້ ພາວໜຶ່ງກໍໄດ້ສອງໜ່ວຍ ສອງໜ່ວຍກໍໄດ້ພາວ ສາມໜ່ວຍກໍໄດ້ສອງພາວໄດ້ນີ້ ໜ່ວຍໃຫຍ່. ເປັນຮອດເຫງົາຂອງໂນ້ນນະ ຈັກໜ່ວຍບໍ່ໃຫຍ່ ຊົມເຫງົາມັນ ພໍໄດ້ກິນ ພໍໄດ້ຫຍັງຢູ່. ປູກກໍໄດ້ ພໍໄດ້ກິນ. ອັນນີ້ບ່ອນເກັບແມງຂະນູນ ແມງຂະນູນຂະນ້ອຍເກັບຢູ່ນີ້ລະ. ຍາມນີ້ມັນກໍລົງຂີ້ດິນແຫຼະ ກາງຄືນມາມັນກໍອອກມາກິນໃບນີ້ລະ ນີ້ ມາເຍາະມາຍ່ອຍນີ້ ໂອ້ຍ ມັນກິນໄດ້ສອຍໆນີ້ ສອຍໆ ສອຍໆນີ້ ມັນ ແມງຂະນູນມາກິນເດ້ນີ້ ນີ້ ມັນກິນໃບເດືອງໃບຫຍັງມັນກໍກິນໄດ້ ມັນວ່າໃບອ່ອນໆມັນກໍບໍ່ກິນ ຂ້ານ້ອຍກໍເບິ່ງຢູ່ ກິນໃບແກ່. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງ ຂໍຂອບອົກຂອບໃຈທີ່ຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈ ໂຊກໝານລ່ຳລວຍ. ໂອເຄ ບາຍ.